ສະບາຍດີ ສະບາຍດີ ຍິນດີຕ້ອນຮັບເຂົ້າສູ່ EP ທີ 9. EP ນີ້ແມ່ນ EP ຂອງ Model Validation ເນາະ. EP ທີ 8 ນັ້ນເຮົາເຮັດເລື່ອງ Calibration ໄປແລ້ວ. ບາດນີ້ເຮົາຢາກຮູ້ວ່າແບບຈຳລອງທີ່ເຮົາເຮັດ Calibration ຖືກຕ້ອງແທ້ບໍ່ ແລ້ວກະນຳໄປໃຊ້ໄດ້ແທ້ບໍ່ເນາະ. ສະນັ້ນເຮົາຕ້ອງໄດ້ເຮັດ Validation. ການເຮັດ Validation ເພື່ອເບິ່ງວ່າແບບຈຳລອງມັນໃຊ້ໄດ້ແທ້. ສະນັ້ນວິທີການແມ່ນເຮົາຊິໃຊ້ຂໍ້ມູນຂອງອັນນ່າ ເຫດການອັນນ່າ ນ້ຳຖ້ວມ ຫຼືວ່າພາຍຸຢູ່ໃນຊ່ວງອີກຊ່ວງໜຶ່ງເນາະ. ຕົວຢ່າງເນາະ ຄືການເຮັດ Calibration ແມ່ນເຮົາໃຊ້ຂໍ້ມູນຊ່ວງວັນທີ 18 ເດືອນ 7 2028 ຫາວັນທີ 20 ເດືອນ 7 2018 ເນາະ. ສະນັ້ນຂໍ້ມູນທີ່ເຮົາຊິມາເຮັດ Validation ກໍຕ້ອງຢູ່ໃນຊ່ວງ 3 ມື້ຄືກັນເນາະ, ແຕ່ວ່າຈະຢູ່ໃນປີດຽວກັນກໍໄດ້ ແຕ່ວ່າຕ້ອງເປັນເດືອນອື່ນເນາະ. ເຊັ່ນວ່າເດືອນ 8 ເດືອນ 9 ເດືອນ 10 ເນາະ ຢູ່ໃນຊ່ວງຝົນຕົກແຮງໆຫັ້ນ ຢູ່ໃນຊ່ວງພາຍຸຫັ້ນ ຫຼືວ່າຊິໃຊ້ປີອື່ນກໍໄດ້ ແຕ່ວ່າຕ້ອງເປັນປີ 2018 ຂຶ້ນໄປ 19 ຂຶ້ນໄປເນາະ. ສະນັ້ນການເຮັດ Validation ຊຸດນີ້ເຮົາຊິໃຊ້ຂໍ້ມູນເດືອນ 8 ປີ 2018 ຄືກັນ ເພື່ອມາເຮັດ Validation ເນາະ. ສະນັ້ນຂັ້ນຕອນຈະເຮັດແນວໃດ ເຮົາໄປເລີ່ມນຳກັນເລີຍ. ທຳອິດເນາະ ໃຫ້ເຮົາ Copy ຕົວ Basin ນີ້ກ່ອນເນາະ ເພື່ອມາເຮັດ Validation. ກໍເຂົ້າໄປຕົວ Component ແລ້ວກໍໄປ Basin Model Manager ນີ້ເນາະ ແລ້ວເຮົາກໍ Copy ແລ້ວເຮົາກໍເຮັດຕັ້ງຊື່ເປັນ Validation ເປັນ Validation ຄລິກ Copy ນະ ກົດອອກ ກໍຖືວ່າເຮົາເຫັນລະ ຕົວນີ້ນະ ເຮົາຊິໃສ່ເປັນ Validation. ຕໍ່ມາເຮົາກໍມາສ້າງນ້ຳຝົນນະ ໂດຍການເຂົ້າໄປ Component ແລ້ວກໍ Time Series ແລ້ວເຮົາກໍ ນ້ຳຝົນນີ້ເຮົາກໍຄລິກ Copy ຕົວນີ້ເລີຍ Copy ແລ້ວກໍຕັ້ງຊື່ເປັນ Validation ເພື່ອບໍ່ໃຫ້ມັນຫຼົງກັບໂຕນັ້ນ Validation. ແລ້ວກະເຮົາກໍຈະມາເບິ່ງວ່າມີບໍ່ເນາະ ຕົວນີ້ເດ ກໍມາຕັ້ງຄ່າເນາະ ຕັ້ງຄ່າຫົວໜ່ວຍຕ່າງໆ. ເອົາ ຕົວນີ້ເຮົາຊິໃສ່ຂໍ້ມູນຢູ່ໃນຊ່ວງວັນທີ 16 ເດືອນ 8 2018 ໄປຫາວັນທີ 18 ເດືອນ 8 2018. ຕົວນີ້ເປັນວັນທີ 16 July ບໍ່ແມ່ນ July August ຈົນໄປຮອດ 18 August 2018 ເວລາ 23 ໂມງ. Time table Time table ໂອເຄ ເຮົາຕ້ອງມາ copy ຂໍ້ມູນນ້ຳຝົນເຂົ້າໄປໃສ່. Copy Copy ແລ້ວກໍວາງທັບເລີຍກໍໄດ້. ໂອເຄ ແລ້ວກໍມາເບິ່ງກຣາຟນີ້. ໂອເຄ ແລ້ວເຮົາກໍມາສ້າງໂຕຂໍ້ມູນນ້ຳໄຫຼນະ ຂໍ້ມູນນ້ຳໄຫຼ discharge ແລ້ວກໍ copy ຕົວນີ້ ຕັ້ງຊື່ເປັນ Validation Validation Copy ໂອເຄ ແລ້ວກໍມາເບິ່ງ discharge ໂອເຄ ມາໃສ່ວັນທີເນາະ ເຮົາເອົາຂໍ້ມູນນ້ຳໄຫຼວັນທີ 16 ເດືອນ 8 2018 ເວລາ 00 ໂມງ ຈົນໄປຮອດວັນທີ 18 ເດືອນ 8 2018 23 ໂມງ. ບັດນີ້ເຮົາມາເບິ່ງວ່າຂໍ້ມູນນ້ຳໄຫຼຂອງເຮົາເນາະ ເອົາຂໍ້ມູນນ້ຳໄຫຼໄປໃສ່ observe flow ເນາະ ຂໍ້ມູນນ້ຳຈາກການສັງເກດການໄຫຼຈາກສະຖານີຕົວຈິງເນາະ copy ເຂົ້າໄປໃສ່. ຄລິກຂວາແລ້ວກໍ paste ໃສ່ເລີຍ save ເບິ່ງກຣາຟ ໂອເຄ ໂອເຄ ເຮົາສ້າງໂຕ time series ແລ້ວລະ ບາດນີ້ຕໍ່ມາເຮົາມາສ້າງໂຕນີ້ເນາະ meteorology ນີ້ ໃຫ້ເຂົ້າໄປ component ແລ້ວກະຄລິກໂຕ met ນີ້ ແລ້ວກະຄລິກ copy ແລ້ວກະຕັ້ງຊື່ເປັນ met validation copy ແລ້ວກະມາເບິ່ງຢູ່ນີ້ ແລ້ວກະມາຕັ້ງຄ່າ set to default basin basin ນີ້ໃຫ້ເຮົາເລືອກໂຕນີ້ເປັນ no ແລ້ວເຮົາມາເລືອກເອົາໂຕເຮົາໃຫ້ເຮັດ validation ນີ້ເນາະ ແລ້ວກະ save specific hydrograph ອັນນີ້ເຮົາຕ້ອງເລືອກເປັນ GAG ນີ້ເປັນ validation ເນາະ validation save ໂອເຄ ຕໍ່ໄປໃຫ້ເຮົາມາສ້າງໂຕ control specification manager ເນາະ ຄລິກ copy ແລ້ວກໍຕັ້ງຊື່ເປັນ validation copy ແລ້ວກໍມາເບິ່ງ validation ເນາະ validation ນີ້ແມ່ນເຮົາເອົາວັນທີ 16 ເດືອນ 8 2018 00 ໂມງ ຈົນໄປຮອດວັນທີ 18 ເດືອນ 8 2018 23 ໂມງ 1 ຊົ່ວໂມງ ໂອເຄ save ໂອເຄ ບາດນີ້ໃຫ້ເຮົາມາລິງເນາະ ລິງໂຕແຕ່ລະ sub basin ໃສ່ກັນກັບໂຕ discharge ເນາະ ຄືສິ່ງທີໜຶ່ງເນາະ ໂຕນີ້ເຮົາຕ້ອງມາຄລິກໃສ່ discharge ຂອງ validation ໂຕ sub basin ໜຶ່ງຄືກັນເນາະ option ນີ້ເຮົາຕ້ອງມາເລືອກເປັນ validation ໂຕ R1 reach 1 ນີ້ validation junction 1 ກໍຕ້ອງມາເລືອກເປັນ validation sub basin 2 ເປັນ validation reach 2 ເປັນ validation junction 2 ເປັນ validation sub basin 3 ເປັນ validation ໂອເຄ ເຮົາກໍລິງໃສ່ກັນຖືວ່າແລ້ວລະ. ຕໍ່ມາໃຫ້ເຮົາມາເຂົ້າ compute compute ແລ້ວເຮົາກໍຕ້ອງມາ create simulation run ເນາະ ໂຕນີ້ເປັນ run ສຳລັບ validation ໂອເຄ ກໍກົດ next ແລ້ວເຮົາຕ້ອງຄລິກເອົາໂຕ validation next ຄລິກເອົາ met validation ຄລິກເອົາ control specification ນີ້ເປັນ validation ໂອເຄ ແລ້ວກໍມາເຂົ້າໂຕ run ຂອງ validation ແລ້ວກໍມາເລືອກ validation met validation ອາດຈະກົດ yes ເປັນ 1 ຊົ່ວໂມງ ໂຕນີ້ບໍ່ຕັ້ງຄ່າກໍໄດ້ save ລອງ run ເບິ່ງວ່າມັນຊິເປັນຈັ່ງໃດ ຊິ run ໄດ້ບໍ່? ໂອເຄ ກໍຖືວ່າບໍ່ມີຂໍ້ຜິດພາດເນາະ ມັນບໍ່ມີຄຳເຕືອນສີແດງຫຍັງຢູ່ນີ້. ມາເບິ່ງ result ເບິ່ງ validation ເນາະ ມາເບິ່ງ sink ໂຕນີ້. ໂອເຄ ໃຊ້ໄດ້ຢູ່. ມາເບິ່ງສະເພາະສອງເສັ້ນ ໂຕ observe ກັບໂຕ simulate ເອົາ ມັນຈັ່ງ ເອົາໂຕອື່ນອອກ ມັນຈັ່ງງ່າຍເນາະ. Observe ເອົາ simulate ນີ້ໃຫ້ມັນເປັນສີແດງຊະເນາະ. ໂອເຄ ນີ້ ມາເບິ່ງໂຕ summary table summary table ນີ້ ຄ່າ SE ເກີນ 0.60 ຖືວ່າຜ່ານເນາະ ອັນນີ້ 0.93 bias ໂອເຄເນາະ ກໍຖືວ່າໄດ້ ເພາະວ່າຄ່າມາດຕະຖານພວກນີ້ມັນເກີນ 0.60 ຂຶ້ນໄປລະເນາະ. ມາປຽບທຽບໃສ່ກັນເບິ່ງ ມາປຽບທຽບໃສ່ກັນເບິ່ງ. ຕົວນີ້ຕົວ calibration ຕົວນີ້ຕົວ validation ເນາະ ກໍຖືວ່າໂອເຄ ໃຊ້ໄດ້ເນາະ. ຄ່າ NSE ກໍ ຕົວນີ້ 0.90 ຕົວນີ້ກໍ 0.99 ເນາະ. ນີ້ ນີ້ແຫຼະການເຮັດ validation ເນາະ ເອົາໂຕຂໍ້ມູນຂອງ validation ມາປຽບທຽບໃສ່ກັບໂຕ calibration ນີ້ເນາະ ກໍຖືວ່າໃກ້ຄຽງກັນເນາະ ກໍຖືວ່າໄດ້ ແບບຈຳລອງເຮົາໃຊ້ໄດ້ເນາະ. ໂອເຄ ສຳລັບ EP ຕໍ່ໄປ ເຮົາຊິເອົາຂໍ້ມູນຂອງໂຕ calibration ນີ້ເນາະ ໄປເຂົ້າໃນແບບຈຳລອງ HEC-RAS ເພື່ອຊິຊອກຫາ ປະເມີນຫາພື້ນທີ່ນ້ຳຖ້ວມ ຢູ່ໃນຂອບເຂດເມືອງປາກຊັນນຳກັນ ວ່າຊິມີພື້ນທີ່ນ້ຳຖ້ວມເທົ່າໃດ, ຄວາມເລິກຂອງນ້ຳຖ້ວມເທົ່າໃດ, ກະແສນ້ຳໄຫຼເທົ່າໃດເນາະ. ຖ້າຕິດຕາມ EP ຕໍ່ໄປ ເຮົາຊິເວົ້າເລື່ອງການນຳໃຊ້ແບບຈຳລອງ HEC-RAS ນຳກັນເນາະ. ໂອເຄ ຂອບໃຈ ສຳລັບ HEC-HMS ກະຊິຈົບສ່ຳນີ້. ຖ້າມີຄຳຖາມຫຍັງກະສາມາດຕິດຕໍ່ຫາຖາມໄດ້ເລີຍເນາະ ຫຼືຄອມເມັນກະໄດ້.